ສະບາຍດີສາວລີກະໂຕພ້ອມ. ສະບາຍດີ. ທັກທາຍສະບາຍດີ. ອຸ້ຍ ຄົມບໍ່ນຶກຍັງຍຸງໆຢູ່. ໃສ່ໝວກກັນນັອກແລ້ວເປັນຈັ່ງຊີ້ພີ່ນ້ອງ. ໃສ່ໝວກກັນນັອກແລ້ວ ອັນນັ້ນ ຜົມຍອງໆ ຍຸງໆຢູ່ນະ. ບ່າວນຶກກັບສາວລີໄປບ້ານພີ່ນ້ອງເນາະ ແລ້ວກໍໄປແປງລົດແດ່. ນີ້ ບ່າວນຶກກໍໄປແປງລົດແລ້ວນີ້ ໃສ່ອັນກົບໃໝ່ ໃສ່ເສື້ອໃໝ່ມັນ ນີ້ 2000 ບາດ 1,300,000 ກີບ. ບ່າວນຶກກັບສາວລີກໍໄດ້ເອົາອັນຕົວເກົ່າມານຳເນາະ ປ່ຽນຕົວນີ້ ຕົວນີ້ມັນແຕກເບື້ອງໜຶ່ງເນາະ ເພິ່ນກໍເລີຍປ່ຽນໝົດເລີຍ. ປາຍົງ ນ້ອງປາຍົງບໍ່ມີລົດເທື່ອ ກໍເອົານີ້ໄປເຮັດ. ປາຍົງຊິໄປຊື້ນ້ຳໃຫ້ອ້າຍຫົວກ່ອນ ອ້າຍຫົວເຮັດບ່ອນມ້ຽນໄມ້ຜູ້ດຽວ ຕັ້ງແຕ່ມື້ກ່ອນພຸ້ນແຫຼະ ຍັງບໍ່ແລ້ວເທື່ອ. ເຮັດບ່ອນມ້ຽນໄມ້ ເຮັດເຮືອນນັ້ນແຫຼະ. ປາຍົງໄປຊື້ນ້ຳໃຫ້ອ້າຍກ່ອນ. ຈ້ະ ຢູ່ລ້າໆກໍໄດ້ເສຍເງິນ. ເອົາມ້ຽງມາເດ້ພີ່ນ້ອງ ມ້ຽງ ມ້ຽງອົງເນາະ. ເອີຍ ລົດໃຫຍ່ ມາຢູ່ກັບນ້ອງດວງໃຈ. ເອົາຂະໜົມມາ ດວງໃຈເອີຍ ຢູ່ໃສເລາະ? ມື້ນີ້ງາມໃດ໋ດວງໃຈນະ. ມື້ນີ້ແຕ່ງໜ້າງາມແລ້ວ ຊິຫຼິ້ນບຸນສົງການແລ້ວເນີ ຫຼິ້ນສົງການເນີ ມື້ນີ້ນະ. ຮະ? ເອ ຄືບໍ່ບອກອ້າຍນຶກຊັ້ນນະ? ຫຼິ້ນຢູ່ໃສນະ? ເຮືອນອ້າຍເນີ. ເອີ ຄືບໍ່ບອກອ້າຍນຶກເດ້ ອ້າຍກໍຢາກໄປຫຼິ້ນນຳເດ້. ສະບາຍດີ ມານອກກ່ອນ ຂະໜົມໃຫ້ກິນ. ນົມໜຽວແທ້ ນ້ອງບໍ່ໃຫ້ຊື້ ຊື້ຢູ່ນີ້ວ່າຊັ້ນ. ນ້ອງດວງໃຈກັບນ້ອງປາຍົງວ່າ ນົມໜຽວຢູ່ນີ້ຈອກ 15,000 ຢູ່ໄຊຍະ 25,000 ກີບ. ເອົາຂະໜົມກຸ້ງມາຟອງໜຶ່ງ. ດວງໃຈກິນກັບນ້ອງປາຍົງຢູ່ນີ້. ໂອ້ ມື້ນີ້ຫຼິ້ນບຸນສົງການແຕ່ງໜ້າ. ໂອ້ຍ ຍັງຕິດແປ້ງຫວາ? ແມ່ນ. ເອົ້າ ຫຼິ້ນແນວໃດຫວາ ຫຼິ້ນສົງການ? ຮະ? ຂອບໃຈເດີ. ນ້ອງໃຈຫຼິ້ນບຸນສົງການ. ເອີ ຍັງບໍ່ຮອດມື້ເທື່ອເດ້ ຫຼິ້ນກ່ອນ. ມື້ນີ້ບໍ່ເຂົ້າໂຮງຮຽນນະ? ຮະ? ຮະ? ຂອບອາຈານ. ເອີ ບໍ່ເຂົ້າ. ຮະ? ບໍ່ເຂົ້າ. ບໍ່ເຂົ້ານະ? ຂອບອາຈານລະບໍ່? ຂອບລະ. ປາຍົງກໍຫຼິ້ນບຸນສົງການ. ແມ່ນ. ຫຼິ້ນແນວໃດນະ? ຮະ? ບໍ່ຮູ້. ຄືວ່າຟ້າວຫຼິ້ນຊັ້ນນະ? ບອກເຫດຜົນດູ. ຮະ? ຄືວ່າຟ້າວຫຼິ້ນ ບອກເຫດຜົນດູ. ເອີ ຄືວ່າ ເພາະວ່າອ້າຍຊິໄປໄທແລ້ວ ອ້າຍວ່າ ອ້າຍຢ້ານບໍ່ໄດ້ກິນເບຍແລ້ວເຮັດກ່ອນ. ໄດ້ກິນເບຍບໍ່? ກິນ. ເອີຍ ບໍ່ແມ່ນເມົາຢູ່ເນາະຕອນນີ້ນະ? ບໍ່. ບໍ່ເມົາ. ກິນຈັກຈອກ? ນັ່ງແມ. ໜຶ່ງປົງ. ເອີ ຄວາມໝາຍນ້ອງດວງໃຈວ່າ ນີ້ແປ້ງຍັງຕິດຜົມຢູ່ພີ່ນ້ອງ ເຫັນບໍ່? ນ້ອງດວງໃຈຫຼິ້ນສົງການເດ້ມື້ນີ້. ເອີ ອ້າຍນ້ອງດວງໃຈຊິໄປໄທແລ້ວ ແລ້ວອ້າຍນ້ອງດວງໃຈຢ້ານບໍ່ທັນໄດ້ຫຼິ້ນບຸນສົງການຫັ້ນນະ. ເອີ ຄັນຊິຖ້າໃຫ້ຮອດອັນວັນທີ 15 16 ບຸນສົງການແທ້ໆ ແລ້ວອ້າຍນ້ອງດວງໃຈຢ້ານບໍ່ທັນໄດ້ຫຼິ້ນຫັ້ນນະ. ເອີ ກໍເລີຍຫຼິ້ນກ່ອນເນາະ. ອ້າຍດວງໃຈກໍຊິເດີນທາງໄປຫາເງິນຢູ່ທາງຝັ່ງໄທແມ່ນບໍ່? ແມ່ນ. ເອີ ອ້າຍນ້ອງມີພາສປອດໝົດແລ້ວ? ມີລະ. ຍັງພໍ່ນ້ອງດວງໃຈ ພໍ່ນ້ອງປາຍົງ ພໍ່ແມ່ນ້ອງປາຍົງຍັງບໍ່ມາຈາກໄຮ່ເທື່ອ. ເອີ ຜູ້ໃຫຍ່ໃຈດີເພິ່ນກໍຝາກເງິນມາແລ້ວ ແປງພາສປອດໃຫ້ພໍ່ແມ່ນ້ອງປາຍົງ. ເຫັນບໍ່? ແຕ່ງໜ້າກັບປານຜູ້ສາວເກົາຫຼີເນາະ. ຜູ້ສາວຈີນ. ຖ້າປ້າຍົງກ່ອນ. ອ້າຍຫົວກະເຮັດວຽກຜູ້ດຽວ ໄດ້ສອງສາມມື້ແລ້ວ ແກະເສື້ອອີກ. ຄືບໍ່ນຸ່ງເສື້ອ? ຄືບໍ່ນຸ່ງເສື້ອຊັ້ນນະ? ໂອ້ຍ ເອົາ ນະ ບໍ່ມັກບໍ່? ປາໂທ້ ແກະເສື້ອກໍໄຂ່ເດີ ລະວັງຜິວດຳເດີ ດຳຄືຖ່ານໄຟ. ເຂົາໄດ້ເອີ້ນວ່າດຳ ສີທົນໄດ້ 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 ສີທົນໄດ້. ໂອ້ ບໍ່ໄດ້ຊື້ນ້ຳມາເລີຍ. ປ້າຍົງກັບດວງໃຈຫຼິ້ນສົງການກ່ອນເນາະ ຄືບໍ່ບອກອ້າຍເດ້ ອ້າຍຢາກຫຼິ້ນນຳ. ເອົ້າ ມື້ວັນດວງໃຈກັບບໍ່ໄດ້ເດ້. ມື້ນີ້ນະ ບອກມື້ນີ້ນະ. ໂອ້ ໂອ້ ຮຽບຮ້ອຍ ອ້າຍບໍ່ໄດ້ຫຼິ້ນຊ້ຳ. ເອົ້າ ມື້ໜ້າກ່ອນ ມື້ໜ້າກ່ອນ ບໍ່ໄດ້ ມື້ໜ້າບໍ່ຫຼິ້ນແລ້ວ. ຫຼິ້ນ ເບິ່ງນ້ອງປ້າຍົງ ຜົມເປັນອັນປາແດກ ອ້າຍບໍ່ແມ່ນ ເປັນອັນແປ້ງໝົດແລ້ວ. ໂອ້ ຈະຕິດແຕ່ ເອົາຕອນໃດວະ ຕິດຕອນໃດວະໄມ້ນະ? ເມື່ອກີ້ຕິດນຳນ້ອງດວງໃຈຢູ່ ມາຕິດນ້ອງປ້າຍົງແລ້ວບັດນີ້ ໄວແທ້ວະ. ນ້ອງປ້າຍົງຊື້ອັນນ້ຳແຂງມາໃຫ້ອ້າຍຫົວເນາະ. ລືມກໍ ລືມເອົາເຄື່ອງນ້ອງ. ເອົ້າ ມາຮອດນີ້ຈຶ່ງຄິດອອກເດ້. ເອົາໄປເອົາກໍໄດ້ເນາະ. ໄດ້ຢູ່ ໄດ້ບໍ່? ໄດ້. ອ້າຍເວົ້າແນວໃດກໍເຊື່ອອ້າຍໝົດເນາະ. ອ້າຍຕົວະຊື່ໆ. ຮະ? ອ້າຍຕົວະຊື່ໆເນາະ ກໍຟັງອ້າຍເນາະ. ອ້າຍເອົາມາແລ້ວເຄື່ອງນ້ອງ. ເອົ້າ ຄິດວ່າແທ້ ນະ ຄິດອ້າຍວ່າແທ້ນະ. ອ້າຍວ່າຕົວະຊື່ໆ. ໝົດເງິນເທົ່າໃດກໍ? ຫື? ເຄິ່ງໜຶ່ງແຫຼະ ແມ່ນຂອງເຂົາຊື້ເຂົາຝາກ 147,000 ແມ່ນບໍ່? ແມ່ນ. ອ້າຍເອົາເງິນ FC ຫັ້ນແຫຼະ ເງິນອັນ ບໍ່ ເອັນບິນເສັ້ນໄປຫັ້ນບໍ່ແມ່ນຂອງປ້າຍົງ ເຂົາຝາກປ້າຍົງໄປເອົານະ ຂອງເຂົາ. ອໍ ໂອເຄ ຊັ້ນ 147 ເອົາອັນເງິນອັນຂອງອ້າຍພອງ ອ້າຍຄຳພອງ ອ້າຍຄຳພອງ FC ທາງຝັ່ງໄທ ຜູ້ທີ່ຝາກເງິນ ຊິເຮັດພາສປອດໃຫ້ພໍ່ແມ່ນ້ອງປ້າຍົງຫັ້ນນະ. ເອົາເງິນລາວ. ເຄື່ອງນ້ອງປ້າຍົງອ້າຍກໍບໍ່ໄດ້ຊື້ເດ້ ອ້າຍຊິເອົາເງິນໃຫ້ນ້ອງໄປຊື້ເອງ. ດຽວປ້າຍົງໄປຊື້ເອງ. ອັນນີ້ເປັນເງິນຄ່າເຄື່ອງເນາະ ເງິນເຂົາແມ່ນບໍ່? ໂດຍ. ເຂົາປັນເງິນປ້າຍົງໄປເອົາເງິນເຂົາ ທີ່ວ່າປ້າຍົງວ່ານ້ຳມັນມັນແພງ ອັນນີ້ໄປເອົາກໍໄດ້. ນີ້ມັນເງິນເຂົາ ເອົາເງິນມາດູ 3000. ນີ້ເງິນເຄື່ອງ ເບິດກ່ອນ. ໂອ້ 这个哎，这个接的还没，谢谢。哎呀呀呀，是的啦。 ເງິນເຂົາເນາະປ້າຍົງ. ກະເຈ ເອົາເງິນທອນນະ ດວງໃຈ ຄົນງາມ. ດວງໃຈເລີ່ມດັງແລ້ວເດ້ ດັງແມບ ດັງໄຟ ເງິນທອນ. ເນາະ ຂ້ອຍລຸກນີ້ຢູ່ ເອົາຜ້າລຸກດຽວ ຢູ່ກະແລມນອນນະ. ເຂົາບໍ່ຂາຍຕິ ໄປຍັງຂາຍຕິ ຂາຍຢູ່ ກະແລມເນາະ ກະແລມ ກະແລມເນາະ. ເອົາ ນ້ອງເວົ້າຫຍັງເມື່ອກີ້ນະ ຊື້ກະແລມກິນ. ເມື່ອກີ້ປ້າຍົງກັບດວງໃຈຊິໄປເອົາເຄື່ອງແລ້ວ ຜູ້ເອົາເງິນໃຫ້ປ້າຍົງ ລາວວ່າເຫຼືອ 2000 ແລ້ວ ເອົາໃຫ້ປ້າຍົງກັບດວງໃຈຊື້ກະແລມກິນ ແກມ ຫຼາຍແກມນັ້ນແຫຼະ. ຊື້ເອົາໝາກໄມ້ຢູ່ ເອົາເບາະລົດກ່ອນ ໝາກໄມ້. ໂອ້ ຕິວ ໝາກໄມ້ໃຫ້ນ້ອງປ້າຍົງກ່ອນ ຊື້ແກ້ວມັງກອນເດ້ ແລ້ວກະ ໝາກອ່ອນນີ້ຮະ ອີ່ຫຍັງເດ້ ກ້ຽງ ປຶບ ຕິວ ຟ້າວເອົາເລີຍ ຊິໄລ່ໃຫ້ບຸນນ້ອງລະເຮັດລະ. ປ້າຍົງ ດວງໃຈ ເອົາກິນນຳກັນເດີ ເອົາປົງເດີ ປົງໄປມາ ຂະໜົມເມື່ອກີ້ກໍກິນນຳກັນເດີ. ເອົາ ຂອບໃຈ ນ້ອງ ດວງໃຈຍັງບໍ່ເຄີຍກິນແກ້ວມັງກອນເທື່ອ ລອງເບິ່ງຊີມເບິ່ງ. ເຄີຍກິນບໍ່? ອ້າຍຢອກຊື່ໆນະ ອ້າຍມັກຢອກ ອ້າຍລັກນະ ຢູ່ເຮືອນນະ ບໍ່ເຄີຍກິນຂອງກິນ ເນາະ. ມື້ນີ້ນ້ອງດວງໃຈກັບນ້ອງປ້າຍົງ ຫຼິ້ນບຸນສົງການເນາະ. ນ້ອງປ້າຍົງກັບດວງໃຈກໍບອກບ່າວນຶກຢູ່ມື້ວານນີ້ ແຕ່ມື້ນີ້ບ່າວນຶກພໍດີອັນນັ້ນເດ້ ບ່າວນຶກພໍດີຂຶ້ນໄປບ້ານພຸ້ນ ແລ້ວກໍແປງລົດເດ້ ໝົດ 2,000 ບາດພຸ້ນ 1,300,000 ກີບ. ແປງກົບລົດອັນຫັກມື້ນັ້ນ ວັນ ແພງແທ້ເນາະ. ແພງ ອ້າຍບໍ່ມີເງິນເລີຍ ໝົດກ້ຽງເລີຍ. ແພງໂພດ. ບໍ່ມີເງິນຊື້ເຂົ້າກິນຊ້ຳ ມາຂໍເຂົ້ານ້ອງປາຍົງກິນແຫຼະ. ໄດ້ ປາຍົງມີຫຼາຍແລ້ວ. ບໍ່ເຫັນຈັກເປົາເດ້ຊັ້ນນະ ຢູ່ໃສ ເຫັນແຕ່ນ້ຳ ຕຸກນ້ຳ. ເອົາໄວ້ໃສ່ຕຸກນ້ຳ. ໃສ່ຕຸກນ້ຳ. ແດດຮ້ອນ ຢາກກິນແຕ່ນ້ຳຕະຫຼອດເນາະ. ເປັນຈັ່ງໃດ ມ່ວນບໍ່ ຫຼິ້ນບຸນສົງການມື້ນີ້ນະ? ຮະ? ບໍ່. ຄວາມຮູ້ສຶກເປັນຈັ່ງໃດ ຫຼິ້ນສົງການມື້ນີ້ນະ? ເອົ້າ ໃຫ້ຖາມຄວາມຮູ້ສຶກເປັນຈັ່ງໃດນະ? ມີຜູ້ບ່າວບໍ່? ມີຈັກຄົນຫຼິ້ນ? ມີຜູ້ສາວບໍ່? ຜູ້ສາວຫຼາຍບໍ່? ບໍ່ມີ. ເອົ້າ ມີແຕ່ສອງຄົນນີ້. ໂດຍອັນກັບໝູ່ຜູ້ມື້ນັ້ນນະ ແມ່ຫັ້ນ. ອໍ ແມ່ຮ້າງຫັ້ນບໍ່? ແລ້ວຜູ້ໃດເດ້ ຜູ້ສາວນະ? ບໍ່ມີແລ້ວ. ບໍ່ມີແລ້ວ. ກິນໄໝ ໝາກແກງກິນໄໝ? ແກງໝາກກອກ. ຕູນະ ຮະ? ມັນກໍເຈັບພຸ້ນນະ ເນາະ. ຕູເສຍເລີຍ. ຊົ່ວຊີບ. ລູກກາໂຕ້ກໍຮ້ອງຢູ່ກອງລ່າງຫັ້ນພີ່ນ້ອງເນາະ. ຂີ້ໄຫ້ ກອງຕຽງຫັ້ນ ແອະ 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 ຢູ່. ນ້ອງກໍຮູ້ມັນໄຫ້ນີ້ ມັນບໍ່ໄຫ້ ມັນຮ້ອງຊື່ໆ. ໂອ້ຍ ດຽວນັ້ນດູລະ. ແລ້ວອ້າຍນ້ອງດວງໃຈຊິໄປໄທມື້ໃດ? ວັນທີຫຍັງ? ວັນທີ 10. ເອົ້າ ມື້ນີ້ກໍວັນທີຫຍັງແລ້ວ? ມື້ນີ້ວັນທີ 8 ເນາະ. ອຸ້ຍ ທີ 9 ທີ 10 ມື້ຮືເນາະ ອ້າຍນ້ອງດວງໃຈກໍຊິນຳພໍ່ແມ່ໄປໄທພຸ້ນແຫຼະ. ພໍ່ແມ່ໄປກ່ອນແລ້ວ. ອ້າຍຜູ້ໃດ? ອ້າຍຜູ້ອັນ ຜູ້ລາບໍ່? ຜູ້ມີລົດໃຫຍ່ຫັ້ນນະ? ອໍ ອ້າຍກົກບໍ່? ແມ່ນ. ອ້າຍກົກເນາະ. ດວງໃຈກັບປາຍົງຢາກໄປບໍ່? ຢາກ. ໄປ ມື້ໄປນຳກັນເຮົາເນາະ ກັບອ້າຍນ້ອງດວງໃຈ. ໄດ້ ໄດ້ຄັບ. ວ່າອ້າຍກິນບໍ່? ໂອ້ ຂອບໃຈເດີ. ໂອ້ ເອົາໃຫ້ກໍກິນແຫຼະເນາະ ກໍບໍ່ກິນກໍນ້ອງດວງໃຈວ່າເຮົາຊິລັງກຽດຈັ່ງໃດ. ໂອ້ ຍັງຕອນນີ້ເດີ. ບໍ່ກິນເດ້. ອັນນີ້ຕ່າງ ເອ ບໍ່ກິນຊ້ຳ ສິ້ນເປືອງ ຄິດວ່າກິນຫຸ ມັນກິນ ມັນກິນ ເອົາ ເອົາ ເອີ ນະ ອອກຈາກນັ້ນ ເອົາ ຂະໜົມ ຂະໜົມ ເອົາຂະໜົມ ເອົາຂະໜົມອັນນັ້ນໃຫ້ມັນກິນ. ເດີ ຊິກິນຂະໜົມກໍລອງຫາ ເອົາຕໍ່ຈົວມັນ ທີ່ຮູ້ຢ່າງນີ້ນ້ອງຢອກ. ໂອ້ຍ ກິນນ້ຳເຢັນໆ. ເອີ ຂະໜົມ. ໂອ້ຍ ລືມເອົາເຄື່ອງປາຍົງມາ. ບ່າວນຶກໄດ້ອັນຜ່ານເນາະ ໄປບ້ານມາ ກໍເລີຍຜ່ານອະນຸສິດເນາະ ຂົນສົ່ງເຄື່ອງ. ນ້ອງປາຍົງກໍເລີຍໃຫ້ບ່າວນຶກແວະເອົາເຄື່ອງຢູ່ຫຼັກ 18 ຫັ້ນ ໃຫ້ເນາະ. ກໍເປັນເຄື່ອງຂອງລູກຄ້ານ້ອງປາຍົງຫັ້ນແຫຼະ. ລູກຄ້າເພິ່ນກໍຝາກເງິນສົດໄວ້ນຳນ້ອງປາຍົງແລ້ວເນາະ. ຄືນ້ອງປາຍົງກໍເອົາໃຫ້ເນາະ ເອົາໃຫ້ບ່າວນຶກເນາະ ເພາະວ່າບ່າວນຶກເອົາເງິນຂອງຜູ້ໃຫຍ່ໃຈດີເພິ່ນເນາະ ຊື່ວ່າອ້າຍຄຳພອງອອກກ່ອນຫັ້ນນະ. ອັນນີ້ແມ່ນເຄື່ອງນ້ອງປາຍົງໃຫ້ບ່າວນຶກເອົາມາໃຫ້ເນາະ. ເອົາ ປາຍົງ ເຄື່ອງມາຫຍັງກ່ອນ ຄືໜັກນີ້? ອ້າຍ ມາແກງນຳແລ້ວກັນເນາະ. ບໍ່ແມ່ນປາເດ້ ບໍ່ແມ່ນປາຄືມື້ນັ້ນນະ. ເອົາ ເອົາ ກິນເລີຍ ກິນ ພໍແລ້ວ ພໍ ກິນເລີຍ. ເອົາໄວ້ໃຫ້ນ້ອງອາປົງແລ້ວເດີ. ນ້ອງປາຍົງ. ແມ່ນລະບໍ່ເຄື່ອງນະ? ແມ່ນລະ. ແຊບບໍ່? ຫວານຈຽດ. ປາຍົງຫວານຈຽດ. ເວົ້າຄືນດູ. ເວົ້າຄືນດູ. ຫວານຫຍັງເກາະ? ບໍ່ຮູ້. ເອ ຍັງເວົ້າເມື່ອກີ້ນະ ຫວານຫຍັງ? ຫວານ ເວົ້າດູ ປາຍົງ ດວງໃຈເວົ້າ ຮະ? ຈຽບ. ເວົ້າຄືນດູ. ປ້າຍົງບໍ່ໄດ້ເດ້. ເວົ້າບໍ່ໄດ້ກໍເວົ້າເບິ່ງດູ ລອງເວົ້າເບິ່ງ ລອງເວົ້າເບິ່ງດູ. ຮະ? ຫວານຈຽບ. ຫວານຈຽບ ຫວານຈຽບ ຈຽບ ສະລະອຽບ ຈຽບ ລອງດູ. ບໍ່ໄດ້. ຈຽບ ຈຽບ. ນັ້ນນະ ໄດ້ແລ້ວເດ້. ນ້ອງປ້າຍົງເວົ້າເມື່ອກີ້ ຈຽດ ຈຽດກັບຈຽບຕ່າງກັນ. ຫວານຈຽບຊີ້ເນາະ. ກະໂຕ ເອົາຂະໜົມໃຫ້ກະໂຕກິນເດ້ ຖົງໜຶ່ງ. ນີ້ຂະໜົມກຸ້ງກິນກັນນະ. ນຳກັນສາມຄົນ ອາປົງເດ້ ດວງໃຈ ປ້າຍົງ. ມັນມັກກິນແຕ່ຂະໜົມນີ້ ກະໂຕນ. ເກືອເຂົ້າມັນລະບໍ່? ກິນແລ້ວ. ເກືອແລ້ວ. ເຂົ້າໃສ່ຕຳບູນຂະໜົມ. ມື້ນີ້ແຕ່ງໂຕຢ່າງເຕັມທີ່ເລີຍນ້ອງ ຈົນງາມ. ກໍໜ້າສຳບູໃຫ້ກໍໜ້າ. ແມ່ນເຄື່ອງມາຫຍັງຂອງເຂົາ? ບໍ່ຮູ້. ບໍ່ຮູ້. ບໍ່ແມ່ນປາບໍ່? ບໍ່. ປາ. ໂອ້ ເນາະ ມັນບໍ່ຄ່ອຍແຈ້ງປານໃດ. ອັນນີ້ເດັກທີ່ນ້ຳດັງໄງ. ຮະ? ປ້າຍົງວ່າຫຍັງເກາະ? ເອົາ ບໍ່ເວົ້າ. ດວງໃຈ ປ້າຍົງວ່າຫຍັງ? ປ້າຍົງ ມື້ວານອັນປ້າຍົງສົນໃຈກັນ. ນັ້ນ ຂ້ອຍຖາມເຈົ້າ ເຈົ້າຖາມຂ້ອຍແລ້ວ ບັດນີ້ບໍ່ຮູ້ບັດນີ້. ລືມລະ. ເວົ້າດູ. ບໍ່ຖືກກະຢ່າ ອ້າຍຊິບອກ ອ້າຍຮູ້ດອກ. ຄລິບມື້ວານນັ້ນ ອໍ. ແລ້ວລາວວ່າເລື່ອງເອົາໄປລົງຕິກຕັອກແລ້ວ ຂຶ້ນຟີດ. ເພິ່ນເບິ່ງຫຼາຍບໍ່? ເພິ່ນເບິ່ງຈັກຄົນ ຈັກລ້ານ? 15 ພັນ ຫຍອກ. 15 ພັນ. 15 ພັນບໍ່? ຢູ່ຕິກຕັອກບໍ່ ເຂົາເບິ່ງຫຼາຍບໍ່? ພັນເນາະ. ພັນຢູ່ ເຄເລີຍບໍ່? ບໍ່ຮູ້. ແມ່ນຫຍັງ 1K ຫຼືວ່າ 15K? ເອົ້າ ບໍ່ເຄີຍ ຄລິບນະ. ເອົ້າ ບໍ່ຮູ້. ຮູ້ແລ້ວ. ເຂົາວ່ານ້ອງດວງໃຈ FC ເພິ່ນຄອມເມັນວ່າ ນ້ອງດວງໃຈຍິ່ງໂຕຍິ່ງໜ້າຮັກ. ດີໃຈບໍ່? ແຕ່ລຸງນ້ອຍຈົນຊິຮູ້ຕາມວ່າ ຍິ່ງໂຕຍິ່ງໜ້າຮັກວ່າຊັ້ນ. ນ້ອງປ້າຍົງຄືກັນ ຍິ່ງໂຕຍິ່ງຂີ້ຮ້າຍ. ບໍ່ແມ່ນ ຕົວະເດີ ຢ່າຟ້າວໃຫ້. ຍິ່ງໂຕຍິ່ງໜ້າຮັກຄືກັນ ປ້າຍົງ. ຍິ່ງໂຕຍິ່ງໜ້າຮັກ. ຄືບໍ່ເຂົ້າໃຈຕິເບິ່ງ ປ້າຍົງ. ຮະ? ເຂົ້າໃຈ ອ້າຍນຶກເວົ້າຢູ່ຕົວນີ້ບໍ່? ເຂົ້າ ອ້າຍວ່າຫຍັງນະ? ອ້າຍວ່າຫຍັງ? ອ້າຍວ່າຫຍັງ? ເວົ້າເປັນພາສາລາວ. ປ້າຍົງວ່າບໍ່ໄດ້. ຮະ? ແຕ່ປ້າຍົງຮູ້ອັນນະ. ເວົ້າເບິ່ງດູ ດວງໃຈຍັງຮູ້ຢູ່. ອ້າຍນຶກເວົ້າຫຍັງບໍ່ກິນນະ? ຮະ? ຍິ່ງໂຕຍິ່ງໜ້າຮັກ ແມ່ນຫຍັງເກາະ? ແປວ່າຫຍັງ? ເວົ້າເປັນພາສາມົ້ງດູ. ຮະ? ບໍ່ເວົ້າພາສາມົ້ງເບິ່ງດູ. ຍິ່ງໂຕຍິ່ງໜ້າຮັກ ຍິ່ງໂຕຍິ່ງໜ້າຮັກ ແປວ່າຫຍັງ? ໃຫ້ພາສາມົ້ງນະ. ໃຫ້ພາສາມົ້ງ. ອ້າຍນຶກເວົ້າພາສາໄທນະ ຍິ່ງໂຕຍິ່ງໜ້າຮັກ ຮູ້ບໍ່? ເວົ້າແປເບິ່ງດູ ເປັນພາສາລາວດູ. ຍິ່ງໂຕຍິ່ງໜ້າຮັກ. ບໍ່ຮູ້ແປ. ນີ້ ປ້າຍົງກັບດວງໃຈນີ້ນະ ໃຫຍ່ຂຶ້ນມາກໍແຮ່ງໜ້າຮັກ ໜ້າຮັກຂຶ້ນເລື້ອຍໆ ເຂົ້າໃຈບໍ່? ເຂົ້າໃຈແລ້ວ. ໃຫຍ່ຂຶ້ນ 16 17 18 ປີກໍແຮ່ງໜ້າຮັກແຮ່ງງາມຂຶ້ນເລື້ອຍໆຊີ້ນະ ເຂົ້າໃຈແລ້ວ ປ້າຍົງ? ເຂົ້າໃຈ. ບໍ່ຮູ້ແລ້ວກໍຖາມເອື້ອຍອັນດວງໃຈເດີ ປ້າຍົງ. ໂດຍ ຖາມເອື້ອຍດວງໃຈນີ້. ຈັກຜູ້ໃດເປັນເອື້ອຍ ຜູ້ໃດເປັນນ້ອງ ຜູ້ໃດເປັນເອື້ອຍ ຜູ້ໃດເປັນນ້ອງ? ຮະ? ດວງໃຈ. ດວງໃຈເປັນເອື້ອຍບໍ່? ດວງໃຈເກີດອັນເດືອນຫຍັງ? ເດືອນຫຍັງ? ເດືອນ 4. ປ້າຍົງເກີດເດືອນຫຍັງ? ເດືອນ 6. ຮະ? ເດືອນ 6. ເດືອນ 6. ອໍ ເກີດກ່ອນເນາະ ເດືອນ 4. ແຕ່ວ່າປີດຽວກັນເນາະ. ໂດຍ. ປີຫຍັງ? ປີ 2011. 2011 ປະມານ 15 ປີນະ. ບໍ່ໄດ້ຮອດປີ. ວັນທີຫຍັງຊັ້ນນະ? ວັນທີ 16. ແມ່ນ. ອໍ ອາທິດໜ້ານີ້ແມ່ນບໍ່? ເອີ ອາທິດໜ້ານີ້ກໍຮອດ 15 ປີແລ້ວ ເຢ້ ຈະເປັນຜູ້ສາວເຕັມໂຕແລ້ວບັດນີ້. ເອີ ເຖົ້າຊິຮູ້ແລ້ວ ເຖົ້າໄປອີກປີໜຶ່ງ ນ້ອງດວງໃຈ. ບໍ່ ບໍ່ຢາກເຖົ້າ. ເອີ ບໍ່ຢາກເຖົ້າ ເຮັດແນວໃດຊັ້ນນະ ຮະ? ຊິໃຫ້ອີ່ຫຍັງຫ້າມນ້ອງໄວ້ນະ? ຊິໃຫ້ແຜ່ນດິນແຜ່ນຟ້າບໍ່ ຫ້າມບໍ່ໃຫ້ເຖົ້າ? ອາຈີ ພໍ່ແມ່ນ້ອງປາຍົງມາກ່ອນ ອ້າຍຈຶ່ງເອົາເງິນກ່ອນທີ່ຊິເຮັດພາສປອດໃຫ້ພໍ່ແມ່ນ້ອງປາຍົງເດີ. ໂດຍ. ແຕ່ມື້ນີ້ອ້າຍຊິເອົາເງິນອັນທີ່ຜູ້ໃຫຍ່ເພິ່ນເອົາໃຫ້ນ້ອງຊື້ເຄື່ອງນຸ່ງກ່ອນ. ເອີ ຈັກເລັກນ້ອຍ. ໂອ້ຍ ໂຕະ ກໍປະນາຢ່າງ ເຕັມໄຂ່ຊະນະຢ່າງ. FC ຜູ້ໃຫຍ່ໃຈດີ ຜູ້ໃຫຍ່ໃຈດີຊື່ວ່າອ້າຍຄຳພອງ ເພິ່ນຝາກເງິນມາ 7,000 ບາດ. ອ້າຍເພິ່ນກະເຕີມນ້ຳມັນໃຫ້ບ່າວນຶກແດ່. ບ່າວນຶກກໍຂອບໃຈຂອບຄຸນຫຼາຍໆ. 7,000 ກໍໄດ້ 4 ລ້ານປາຍ. ກະໂຕະ ຢ່າເພິ່ງ ຢ່າເພິ່ງ ນັ່ງກະໂຕະ ກະໂຕະ ຈັກໜ້ອຍເອົາໂສ້ມັດໄວ້ເດ້. ກະໂຕະ ຢ່າເພິ່ງ ຢ່າເພິ່ງ ໂຕະ ນັ່ງລົງໂຕະ ຕາມມາໜຶ່ງ ກະໂຕະ ເອົາ. ກະໂຕະ. ເອົາຂະໜົມມາກິນ ມາກິນໝາກກ້ຽງບໍ່? ບໍ່ກິນ. ດວງໃຈກິນ ຢາກກິນນົມໜຽວເນາະ. ດຽວປາຍົງກັບດວງໃຈໄປເງິນ ດວງໃຈຊິໄປຊື້. ດວງໃຈ ຢາກກິນນົມໜຽວເນາະ. ເອົາ ເມື່ອກີ້ແອບວ່າ ນ້ອງດວງໃຈຢາກກິນນົມໜຽວແລ້ວ. ຈັກອີ່ຫຍັງຕໍ່ອີ່ຫຍັງ ບໍ່ເຂົ້າໃຈກໍເຮັດແກງຫົວ ງຶກຫົວໄປກ່ອນເນາະ. ນ້ອງຢາກໄດ້ ບໍ່ແມ່ນຊຸດນັກຮຽນ ບໍ່ມັກນະ. ມີຫຼາຍແລ້ວບໍ່ຊຸດນັກຮຽນ? ຫື? ຫື? ຈຸວ່າ ເອົາ ຫົວວ່າຫຍັງ? ເອົາເຄື່ອງ ເອີ ຫົວ ກັບໄປດູ ເອົາເສື້ອ ບໍ່ເຫັນໂອນມາເດ້. ມີບໍ່ ມັນຫຍັງແລ້ວ ຊິມົ້ວນະ. ນ້ອງຊິຊື້ມາຫຍັງກໍ? ນ້ອງປາຍົງຊິຊື້ຊົງຫວາ? ຮະ? ໂດຍ ຊິຊົງ ຊົງໂຕເທົ່າໃດນະ? ຍັງບໍ່ຮູ້ ບໍ່ຮູ້ເທື່ອ. ຢູ່ຮ້ານ 75 ມີບໍ່? ມີຫຼາຍເນາະ ແຕ່ມັນແພງຕິ. ພໍ 75 ຄືກັນ. 75 ຄືກັນ 75 ແຕ່ວ່າບາງອັນ ບາງທີເສື້ອເນາະ ເສື້ອອັນນຸ່ງກັນລົມກັນໜາວຫັ້ນນະ ອັນເສື້ອເຂົາຂີ່ລົດຈັກຫັ້ນນະ 400,000 ປາຍພຸ້ນນີ້. ໂອ້ ບໍ່ຮູ້ ເຂົາຂຽນຕິດຢູ່ຫັ້ນຢູ່ 75,000. ແຕ່ຊົງວ່າຍົງເຄີຍໄປຊື້ແລ້ວ 75 ຄືກັນ. FC ເພິ່ນໃຫ້ອັນຊື້ ຢາກຊື້ຊຸດອັນນັກຮຽນໃຫ້ນ້ອງປາຍົງ ກິນນ້ຳຕໍ່ ຊຸດໜຶ່ງວ່າຊັ້ນເນາະ ສິ້ນເສື້ອນັກຮຽນຫັ້ນນະ ແຕ່ວ່ານ້ອງປາຍົງວ່າ ເສື້ອສິ້ນນັກຮຽນມີຫຼາຍແລ້ວວ່າຊັ້ນ ມີຫຼາຍຊຸດແລ້ວ ແລ້ວນ້ອງປາຍົງຢາກໄດ້ອັນເຄື່ອງນຸ່ງຊົງທຳມະດາແບບນີ້ນະ ຊົງຢີນ. ເປັນຄືເຕີຊັ້ນ ແມ່ນ້ອງປາຍົງ 300,000 ແຕ່ວ່າເງິນທີ່ຈະເຮັດພາສປອດແມ່ນ້ອງປາຍົງກະ ວ່າໄດ້ເກັບໄວ້ກ່ອນ ຢ້ານນ້ອງປາຍົງລັກຊື້ກະແລັມກິນໝົດ. ແມ່ນ. ເອົ້າ ເຫຼືອຊື້ອັນເຄື່ອງ ແລ້ວກະຊື້ນົມໜຽວກິນກັບນ້ອງດວງໃຈເດີ. ອ້າຍນຶກບໍ່ມັກເລີຍ. ຮະ? ນົມໜຽວອ້າຍນຶກບໍ່ມັກເລີຍ. ເປັນຫຍັງ? ກິນແລ້ວອອກທາງເກົ່າເລີຍ. ກິນນ້ຳປັ່ນເດີ. ໂອເຄ ດຽວອ້າຍໄປກ່ອນເດີ. ບ່າວນຶກມາແວະເອົາເຄື່ອງທີ່ນ້ອງປາຍົງຫາບ່າວນຶກໄປເອົາໃຫ້ຢູ່ອະນຸສິດມາໃຫ້ຊື່ໆ ພີ່ນ້ອງເນາະ. ມາແວະເອົາຂະໜົມ ເອົາໝາກໄມ້ໝາກຕອກມາໃຫ້ນ້ອງປາຍົງດວງໃຈຊື່ໆ. ບ່າວນຶກກໍຊິຟ້າວໄປເບິ່ງດິນເດ້. ມີຜູ້ໃຫຍ່ໃຈດີເພິ່ນເນາະ ຢູ່ອາເມລິກາພຸ້ນແຫຼະ ຜູ້ທີ່ເຮັດຫ້ອງນ້ຳໃຫ້ນ້ອງຫຼ້າຫັ້ນ ໃຫ້ບ່າວນຶກນີ້ໄປຖ່າຍດິນໃຫ້ເບິ່ງຢູ່ອັນບ່ອນທີ່ເພິ່ນວ່າມີອັນດິນທີ່ມີອັນໄຟຟ້າ ມີນ້ຳ ມີເຮືອນ. ແລ້ວອັນອ້າຍຜູ້ນັ້ນຊິຊື້ໃຫ້ລ້ານວ່າຊັ້ນ ລ້ານຢູ່ເມືອງພຽງບໍ່ມີດິນຢູ່ ແລ້ວຄັນນ້ອງປາຍົງຍັງບໍ່ທັນມີບ່ອນຢູ່ກໍໄປຢູ່ຊົ່ວຄາວກ່ອນກໍໄດ້. ຜູ້ໃຫຍ່ໃຈດີເພິ່ນກໍເວົ້າແບບນີ້ ໃຫ້ນ້ອງປາຍົງ ຄອບຄົວນ້ອງປາຍົງໄປຢູ່ຊົ່ວຄາວກ່ອນກໍໄດ້ ເພາະວ່າມັນມີໄຟຟ້າ ມັນສະດວກໄຟຟ້າ ສະດວກນ້ຳ ແລະ ເຮືອນກໍມີພ້ອມເນາະ ແຕ່ວ່າບໍ່ແມ່ນເຮືອນກໍ່ ເຮືອນມຸງສັງກະສີ ຝາແອ້ມດ້ວຍໄມ້ແປ້ນນີ້ບໍ ຫຼືວ່າໄມ້ເຮຍ ໄມ້ໄຜ່ນີ້ ໄມ້ເຮຍເນາະ ໄມ້ໄຜ່. ໂອເຄເດີ ຂອບໃຈ FC ເດີ ຂອບໃຈອ້າຍຄຳພອງນະ. ຄຳພອງ. ແມ່ນ ອ້າຍຄຳພອງ. ອ້າຍຄຳພອງ. ພອງ. ບ່າວນຶກກໍເວົ້າຕາມອັນຊື່ບັນຊີຂອງອ້າຍເພິ່ນເນາະ ອ້າຍຄຳພອງ. ອ້າຍຄຳພອງ. ນ້ອງປາຍົງຂໍອວຍພອນ. ນ້ອງປາຍົງຂໍອວຍພອນໃຫ້ຜູ້ໃຫຍ່ໃຈດີ ຂໍໃຫ້ມີແຕ່ຄວາມສຸກຄວາມຈະເລີນ ຮຸ່ງເຮືອງ ໃຫ້ລ່ຳໃຫ້ລວຍເດີ ສາທຸ. ສາທຸເນາະ ບ່າວນຶກກໍຂອບໃຈຂອບຄຸນຫຼາຍໆເດີເນາະ. ອ້າຍເພິ່ນກໍເຫັນວ່ານ້ຳມັນແພງກໍເລີຍໃຫ້ບ່າວນຶກໃສ່ນ້ຳມັນເນາະ. ເຫຼືອເທົ່າໃດກໍເຫຼືອເຮັດພາສະປອດ ແລ້ວກໍໃຫ້ນ້ອງປາຍົງແດ່ ແລ້ວກໍບ່າວນຶກແດ່ ເຕີມນ້ຳມັນແດ່ຊີ້ເນາະ. ບ່າວນຶກກໍ ໂອ້ ຊ່ວງນີ້ຍອດວິວກໍລົງຕິກໆແລ້ວພີ່ນ້ອງເນາະ ບໍ່ຂຶ້ນຈັກໜ້ອຍເລີຍ. ແລ້ວກໍມື້ກ່ອນນີ້ກໍໝາມາຕຳໃສ່ລົດເນາະ ລົດຕຳໝາ ໝາກໍຕຳລົດຫັ້ນແຫຼະ. ບ່າວນຶກກໍໄດ້ໄປແປງໝົດ 2,000 ບາດເນາະ ມື້ນີ້ກໍໄດ້ເນາະ. ບ່າວນຶກກໍຂອບໃຈຂອບຄຸນຜູ້ໃຫຍ່ໃຈດີເພິ່ນຫຼາຍໆເດີເນາະ. ຂອບໃຈອ້າຍຄຳພອງເນາະ ຂອບໃຈຫຼາຍໆ. ຂໍໃຫ້ອ້າຍເພິ່ນຈົ່ງຢູ່ດີມີແຮງ ສຸຂະພາບເຂັ້ມແຂງແຂງແຮງ ປາສະຈາກໂລກໄພໄຂ້ເຈັບທັງປວງ ໄປໃສມາໃສກໍຂໍໃຫ້ຕະຫຼອດປອດໄພ ຂໍໃຫ້ລ່ຳລວຍເງິນທອງ ສາທຸ. ບາຍບາຍ ບາຍ ເຈີກັນໃໝ່ເນາະ. ໄປ.